ເນາະ, ມື້ນີ້ມາພົບກັບຊິງເຊັ່ນເກົ່າເຊັ່ນເຄີຍ ກໍຄືຫຼາຍຄົນເນາະ ເຂົາຖາມວ່າ ເອ ເຮົາຢາກຈະເປີດຜູ້ຕິດຕາມຢູ່ເຟສບຸກເຮັດຈັ່ງໃດ? ກໍມີໝູ່ຫຼາຍໆຄົນເຂົາແຊັດມາ ແລ້ວກໍໂທຫາເນາະ ກໍຄືບໍ່ມີເວລາເຮັດ. ມື້ນີ້ສະຫຼະເວລາຢາກຈະມາແບ່ງປັນຢູ່ໜ້ອຍໜຶ່ງເນາະ ກໍຄືຄົນທີ່ວ່າຕິດຕາມເຮົາກໍດີເນາະ ກໍຄືຄົນທີ່ມັກເນາະ ກໍຢາກໃຫ້ເຂົ້າໄປທີ່ເຟສບຸກກ່ອນເນາະ ເພື່ອທີ່ຈະຕິດຕັ້ງ ໃຫ້ເຂົ້າຄຳວ່າສາມຫຼ່ຽມຢູ່ດ້ານບົນສຸດ ກໍຄືເຮົາເຂົ້າມາເປັນໜ້ານີ້ ແລ້ວມັນຈະມີ ໃຫ້ເລື່ອນລົງຢູ່ລຸ່ມເນາະ ມັນຈະມີຄຳວ່າ ຕັ້ງຄ່າເນາະ ແລ້ວໄປຕັ້ງຄ່າທີ່ຕັ້ງຄ່າສ່ວນຕົວ ແລ້ວເລື່ອນລົງຢູ່ດ້ານລ່າງເນາະ ມັນຈະມີຄຳວ່າ ໂພສສາທາລະນະ ໃຫ້ເຮົາໄປປ່ຽນແປງ ຫຼືວ່າແກ້ໄຂເນາະ. ຄືອັນນີ້ຄົນທີ່ວ່າຍັງບໍ່ທັນເຄີຍຕັ້ງເນາະ ມັນຈະມີຄຳວ່າເພື່ອນ ໃຫ້ເຮົາປ່ຽນຈາກເພື່ອນເປັນສາທາລະນະເນາະ. ຢູ່ນີ້ຄືກັນ ໃຫ້ເຮົາ ຢູ່ເທິງນະ ມັນຈະມີຄຳວ່າຜູ້ຕິດຕາມຊັ້ນ ກໍຄືເປັນຜູ້ສາທາລະນະ ແລ້ວກໍໃຫ້ເປັນສາທາລະນະຄືກັນ ນີ້ກໍເປັນສາທາລະນະ. ຫຼັງຈາກນີ້ເນາະ ກໍຄືໂຕສຸດທ້າຍມັນມີແຕ່ສີ່ໂຕ ໂຕນີ້ຈະໃສ່ເພື່ອນກໍດີ ຈະໃສ່ສາທາລະນະກໍໄດ້ ກໍຄືເຈົ້າຂອງຈະໃສ່ເປັນສາທາລະນະເນາະ. ຫຼັງຈາກທີ່ເຮົາຕິດຕັ້ງຢູ່ນີ້ແລ້ວ ໃຫ້ອອກຈາກນີ້ເນາະ. ແລ້ວກໍມາທີ່ນີ້ ໃຫ້ເຮົາສັງເກດດີໆເນາະ ມັນຈະມີຄຳວ່າໂປຣໄຟ ແກ້ໄຂໂປຣໄຟເນາະ ໃຫ້ເຮົາຄລິກຄຳວ່າແກ້ໄຂໂປຣໄຟ ແລ້ວເລື່ອນລົງຢູ່ດ້ານລຸ່ມອີກ ມັນຈະມີຄຳວ່າລາຍລະອຽດໂປຣໄຟ ໃຫ້ເຮົາຄລິກຄຳວ່າແກ້ໄຂຢູ່ນີ້ນະ. ກໍຄືເນັດຄ່ອນຂ້າງຈະໄວໜ້ອຍໜຶ່ງ. ເລື່ອນລົງຢູ່ດ້ານລ່າງສຸດເນາະ ມັນຈະມີຄຳວ່າຜູ້ຕິດຕາມ ກໍຄືເຮົາເຄີຍເປີດແຕ່ກີ້ ກໍຄືນີ້ ຄືຈະມາແນະນຳ ກໍຄືຄົນທີ່ວ່າຍັງບໍ່ທັນເປີດຈະເປັນແບບນີ້ເນາະ. ແລ້ວເຮົາຄລິກຄຳວ່າເປີດຜູ້ຕິດຕາມ ບັນທຶກເນັ້ນເລີຍ ຄືຄົນທີ່ຈະເປີດແບບນີ້ໄດ້ ກໍຕໍ່ເມື່ອມີຄົນຕິດຕາມໜຶ່ງຄົນ ຫຼື ສອງຄົນແຮ່ງເປັນການດີ. ຖ້າບໍ່ມີຄົນຕິດຕາມ ກໍຄືເຮົາຈະເປີດມັນຈະບໍ່ຂຶ້ນ. ເຫັນບໍ່ ຢູ່ລຸ່ມຜູ້ຕິດຕາມ 24 ຄົນ ກໍຄືມີຄົນຕິດຕາມຢູ່ແລ້ວ ເຮົາເປີດມັນກໍເລີຍຂຶ້ນມາ. ແຕ່ທຳອິດຄັນເຮົາບໍ່ໄດ້ໄປຕັ້ງຄ່າໃຫ້ພຸ້ນ ກໍມັນກໍຊິບໍ່ເຫັນເນາະ. ອັນນີ້ກໍຄືສຸດທ້າຍ ກໍຄືຄົນທີ່ວ່າສົນໃຈ ຫຼືວ່າຢາກຈະແບ່ງປັນກ່ຽວກັບໝູ່ຄູ່ ກໍຢາກໃຫ້ແຊເປັນຄລິບນີ້ ຫຼືວ່າວິດີໂອນີ້ສົ່ງຕໍ່ໃຫ້ໝູ່ໆກັບຫຼາຍໆຄົນເນາະ. ສຸດທ້າຍນີ້ ຊິງຕ້ອງກ່າວຄຳວ່າສະບາຍດີ.